ໃຜວ່າການເທຣດມັນງ່າຍ? ໃຜວ່າການຫາເງິນມັນງ່າຍ? ມາເບິ່ງຄລິບນີ້ເນາະ. ອັນນີ້ເປັນອີກໜຶ່ງຊ່ວງເວລາເນາະ ທີ່ວ່າເທຣດຕະຫຼອດເນາະ, ນຳກໍເທຣດທຸກມື້ເນາະ. ແຕ່ວ່າກະບໍ່ໄດ້ລົງທຸກມື້ເນາະ, ມື້ນີ້ໄດ້ເອົາອີກບາງຊ່ວງບາງຕອນເນາະ ມາລົງໃຫ້ເບິ່ງເນາະ. ເຫັນບໍ່? ລົບໄປແລ້ວເນາະ, ແດງເນາະ. ນຳກະບໍ່ໄດ້ເທຣດເກັ່ງເນາະ, ແຕ່ວ່າຫາຈັງຫວະເທຣດ ແລ້ວກະມີວິໄນໃນການເທຣດ ແລ້ວກະຮຽນຮູ້ຢູ່ຕະຫຼອດເນາະທຸກຄົນເນາະ. ດຽວມາເບິ່ງກັນເນາະ. ຊ່ວງມັນໄດ້ມັນກະຊິໄດ້, ຊ່ວງມັນເສຍມັນກະຊິເສຍເນາະ, ຢູ່ທີ່ວ່າເຮົາມີຄວາມຮູ້ ແລ້ວກະເອີ້ນວ່າສາມາດບໍລິຫານທຶນເຮົາໄດ້ເທົ່າໃດ, ອັນນັ້ນເປັນສິ່ງທີ່ສຳຄັນທີ່ສຸດເນາະທຸກຄົນເນາະ. ສະນັ້ນເນາະ ການເທຣດຄືນຳບອກຕະຫຼອດເນາະ, ນຳກະຊິມີຊ່ວງໄດ້ ນຳກະຊິເອົາລົງໃຫ້ເບິ່ງເນາະ, ເທຣດເສຍກະຈະເອົາລົງໃຫ້ເບິ່ງເນາະ. ທີ່ຈິງມື້ນີ້ເປັນມື້ວັນທີ 29 ເນາະ ເມສາ ເປັນເກືອບໆທ້າຍເດືອນຂອງເດືອນ 4 ເນາະ ທີ່ວ່ານຳໄດ້ເລີ່ມເຮັດຄລິບເນາະ, ແລ້ວກໍຈະຈິງຈັງກ່ຽວກັບໃນສ່ວນຂອງການເຮັດຄລິບ ບົດຮຽນ ບົດສອນເນາະ ເທັກນິກການເທຣດເນາະ ແລ້ວກໍກ່ຽວກັບການລົງທຶນສຶກສາເລື່ອງຄຣິບໂຕເນາະ, ເອີ້ນວ່າໃນຊ່ອງຢູທູບເນາະ ແລ້ວກໍຕິກຕັອກເນາະ ຫຼືວ່າຜ່ານເຟສບຸກສ່ວນຕົວເນາະ. ໃຜທີ່ວ່າຢາກຈະສຶກສາກໍສາມາດເຂົ້າມາຕິດຕາມເນາະ ແລ້ວກໍເບິ່ງໃນຄລິບຂອງທຸກໆມື້ໄດ້ເນາະ. ໃນນັ້ນອາດຈະມີຫຼາກຫຼາຍມຸມມອງເນາະ, ອາດຈະມີຕອນໄດ້ ແລະ ອາດຈະມີຕອນເສຍນຳເນາະ, ກໍບໍ່ວ່າກັນເນາະທຸກຄົນເນາະ, ເພາະວ່າຫຼຽນມັນກໍມີສອງດ້ານເນາະ. ແລ້ວກະທີ່ຜ່ານມາກະເທຣດຢູ່ປະຈຳເນາະ, ແຕ່ວ່າອາດຈະບໍ່ໄດ້ມີຊ່ວງເວລາເນາະ ທີ່ວ່າຈະອັດຄລິບລົງຕະຫຼອດເນາະ, ເພາະວ່າເນື່ອງດ້ວຍເວລາ ແລ້ວກະມີເຮັດຫຼາຍຢ່າງແດ່ເນາະ. ປັດຈຸບັນກະຈະກັບມາໂຟກັສເນາະ ແລ້ວມາຈິງຈັງ ມາເຕັມທີ່ເນາະ, ເພາະຫຼາຍຄົນທີ່ຕິດຕາມເນາະ FC ທີ່ວ່າຕິດຕາມ 3 4 5 ປີມາເນາະ ກະຄືຊິເຫັນເນາະ ຜົນງານຂອງນຳ ແລ້ວກະນຳເຮັດອີ່ຫຍັງ ນຳກະຊິຈິງຈັງ ແລ້ວກະຊິຕັ້ງໃຈແທ້ໆເນາະ. ບໍ່ໄດ້ເຮັດແບບສະເປະສະປະອີ່ຫຍັງເນາະ. ສະນັ້ນກະ ອັນນີ້ກະຊິເປັນອີກໜຶ່ງຢ່າງເນາະ ທີ່ວ່າເປັນຂອງຂວັນໃຫ້ກັບ FC ຄົນທີ່ຕິດຕາມເນາະ. ໃຜທີ່ຢາກຈະມາສຶກສາ ກະຖ້າວ່າຍອມຮັບຄວາມສ່ຽງ ຫຼືວ່າການສູນເສຍບໍ່ໄດ້ ກະບໍ່ຄວນຫັ້ນແຫຼະເນາະທຸກຄົນເນາະ. ສຳລັບນຳເນາະ ສຳລັບນຳກະຊິຢູ່ປະມານນີ້ເນາະ. ກະຄືຈະເປັນອີກມຸມມອງໃຫ້ທຸກຄົນໄດ້ເຫັນເນາະ, ແລ້ວກະດຽວຈະມີຄລິບຫຼາຍໆຄລິບທີ່ລຽງຕໍ່ຈາກຄລິບນີ້ເນາະ. ສຳລັບຄລິບນີ້ຫວັງວ່າແນວນີ້ເນາະ ແລ້ວພົບກັນ.